ຮັລໂຫຼ ມື້ນີ້ນົກກໍຈະພາທຸກຄົນມາເບິ່ງຄອດຮຽນຊົງຊາທີ່ວ່ານົກຫາກໍໄປຮຽນຜ່ານມາເນາະ. ກໍຄືຕົວນີ້ຈະເປັນຄອດຊົງຊາແບບຈີນເນາະ, ຊົງແບບຈີນບູຮານ, ກໍຈະມີຊາແບບທີ່ນົກໂຊໄປເມື່ອກີ້ນີ້ເນາະ. ກະກ່ອນອື່ນໝົດເນາະ, ເຮົາກໍຊິເທນ້ຳຮ້ອນລົງເນາະ. ຕົວນີ້ມັນຈະພະຍາຍາມເທບໍ່ໃຫ້ຖືກໃບຊາເນາະ. ທີ່ຈິງແລ້ວກ່ອນໜ້ານີ້ນີ້ແມ່ນຈະມີ ເອີ້ນວ່າເປັນການວອມຈອກ ວອມອັນ ຖ້ວຍກ່ອນນະເນາະ, ແຕ່ວ່າເນື່ອງຈາກວ່າມັນຫຼາຍໆຄົນແດ່ ລະນົກກໍຮູ້ສຶກວ່າມັນໜ້າຈະກວນເຂົາເຈົ້າ ກໍເລີຍວ່າບໍ່ທັນໄດ້ອັດເນາະ, ຫາກໍມາອັດຕອນນີ້ເນາະ. ໂອເຄ ຫຼັງຈາກທີ່ວ່າເຮົາເທນ້ຳຮ້ອນລົງໄປແລ້ວເນາະ, ເຮົາກໍພັກໃບຊາໜ້ອຍໜຶ່ງເນາະ, ແລ້ວກໍເທລົງໃສ່ໂຖທີ່ວ່າເຮົາກຽມໄວ້ເນາະ. ໄດ້ລະ. ນີ້ເນາະ ກໍຊິເປັນຊາປະມານນີ້ເລີຍເນາະ, ຊາທີ່ວ່ານົກຊົງເນາະ ກໍຊິເປັນຊາແດງເນາະ. ຕົວນີ້ເຮົາກໍຫງິ້ນໃສ່ຈອກເລີຍເນາະ. ຕົວນີ້ແມ່ນເພິ່ນກໍມີທຳນຽມການຫງິ້ນຂອງເພິ່ນຄືກັນເນາະ, ກໍຄືຫງິ້ນບໍ່ໃຫ້ເກີນປະມານ 70% ຂອງຈອກເນາະ ຕົວນີ້. ຫງິ້ນມາລະ ມືໃໝ່ຫັດຊົງ. ທຸກຂະບວນການເອີ້ນວ່າຄ່ອນຂ້າງພິຖີພິຖັນຫຼາຍເນາະ, ກໍຄືຕັ້ງແຕ່ໂຕໂຖເອງເນາະ, ໂຖກໍຈະພະຍາຍາມວາງບໍ່ໃຫ້ມັນປິ່ນປາກໄປໃສ່ແຂກເນາະ, ບໍ່ໃຫ້ປິ່ນປາກໄປໃສ່ໃຜເລີຍເນາະ, ກໍຄືໃຫ້ພະຍາຍາມໃຫ້ມັນປິ່ນໄປທາງທີ່ບໍ່ມີຄົນ ຫຼືປິ່ນໃສ່ຕົວເອງເນາະ. ຕົວນີ້ຈະເຫັນໄດ້ເລີຍວ່າເພິ່ນຄ່ອນຂ້າງພິຖີພິຖັນເນາະ, ການ້ຳກໍຄືກັນ. ຕົວນີ້ນົກກະຊິມໆໄປແລ້ວເນາະ, ຖືວ່າໂອເຄ ໃຊ້ໄດ້ຢູ່ ເຂັ້ມຂຸ້ນຢູ່, ຈາງຫຼືວ່າເຂັ້ມກະຕົວເອງເຮັດເອງຫັ້ນແຫຼະເນາະ, ອາຈານເພິ່ນບອກ. ນີ້ກະສົດໆໄປເລີຍເນາະ, ເບິດລະຈອກໜຶ່ງ. ສ່ວນໂຕທີ່ເຫຼືອນີ້ກະ ອັນນີ້ເຮົາເທອອກໄປກ່ອນເນາະ, ເພາະວ່າເຮົາຊິເອີ້ນວ່າຊົງໃໝ່ ເພາະວ່າໂຕນີ້ນີ້ແມ່ນເຮົາ ອັນຫຍັງເກາະ ເຮົາຈະໄດ້ຮຽນເຮັດຫຼາຍໆຮອບເນາະ ໃຫ້ມັນຄ່ອງມືຂຶ້ນເນາະ. ໂຕນີ້ກໍຄືນົກກໍໄດ້ ໂອເຄ ຊົງມາແລ້ວເນາະ, ແລ້ວກະມີການແລກກັນໜ້ອຍໜຶ່ງ ສຳລັບອັນການແລກຈອກເນາະ. ເມື່ອກີ້ນີ້ເຄາະໂຕະໜ້ອຍໜຶ່ງເນາະ, ເຄາະໂຕະກໍຄືເພິ່ນຈະມີທຳນຽມເນາະ, ເຄາະໂຕະໝາຍເຖິງການຂອບໃຈເນາະ. ໂຕນີ້ກໍຄືເຄາະສາມນິ້ວເນາະ ຈະເປັນເອົາໄວ້ຂອບໃຈຜູ້ອາວຸໂສກວ່າເນາະ, ສອງນິ້ວກໍຄືຄົນທີ່ອາຍຸສ່ຳກັນເນາະ, ແລ້ວກະໜຶ່ງນິ້ວແມ່ນສຳລັບຄົນທີ່ອາຍຸນ້ອຍກວ່າເຮົາເນາະ. ນີ້ກໍຊິມຊາເນາະ, ຊິມຊາຍາວໄປ ກໍຄືໝົດແຮງເລີຍເນາະ, ຕັ້ງແຕ່ຮຽນຄອສນີ້ເນາະ, ຕັ້ງແຕ່ຊາຂອງອາຈານ ມາຮອດຊາໂຕເອງ ແລ້ວກໍຊາໝູ່ຂ້າງໆນຳເນາະ, ກໍໄດ້ຊິມນຳກັນເບິດ. ຕອນນີ້ຫຼັງຈາກຊົງຮອບທຳອິດແລ້ວໆເນາະ, ນົກກໍຮູ້ສຶກວ່າໂອເຄ ເອົາມາປຶບ ວາງໄວ້ກ່ອນ. ນົກຮູ້ສຶກວ່າໂອເຄ ຍັງຢາກຊົງອີກຢູ່ ຍັງບໍ່ຄ່ອງມື, ເມື່ອກີ້ຍັງຮູ້ສຶກວ່າບໍ່ຄ່ອງມື, ເອົາເປັນວ່າຈະຊົງອີກຮອບໜຶ່ງຊະ. ກໍຄືເກົ່າເນາະ, ຮັດຝາໄວ້, ລິນນ້ຳລົງໄປເນາະ, ລິນນ້ຳຮ້ອນລົງໄປ, ພະຍາຍາມບໍ່ໃຫ້ມັນຖືກໃບຊາ ຈົນມັນຄ່ອນຂ້າງວ່າເຕັມໂຕຖ້ວຍສີຂາວນີ້ໜ້ອຍໜຶ່ງເນາະ. ເຕັມແລ້ວກະຄືເກົ່າເນາະ, ເຮົາກະຊິເອົາມາຫງິ້ນໃສ່ໂຖບາດນີ້. ເຊິ່ງຊາໂຕນີ້ນີ້ແມ່ນສາມາດຊົງໄດ້ຫຼາຍໆຮອບເລີຍເນາະ, ອາຈານເພິ່ນເວົ້າວ່າສາມາດຊົງໄດ້ປະມານ 10-20 ຮອບເລີຍເນາະໂຕນີ້. ກໍຄືຊົງໄປເລື້ອຍໆຈັ່ງຊີ້ແຫຼະເນາະ, ຄືເວລາເພິ່ນນັ່ງລົມກັນເນາະ, ຄືຄົນຈີນເພິ່ນລົມກັນຫຍັງຕ່າງໆຊີ້ກະຊິມີຄົນຊົງຊາແບບນີ້ແຫຼະເນາະ, ຊົງໄປຊົງໄປແລ້ວກະນັ່ງລົມກັນຊີ້ນະ, ແບບຊິວໆເນາະໂຕນີ້. ຮອບສອງລະ ສີຢາກຈາງໆກ່ອນເກົ່າບໍ່? ໂອເຄ ເຮົາກໍມາຊິມຄືເກົ່າເນາະ. ໂດຍລວມກໍຄືຄອສນີ້ກໍຄ່ອນຂ້າງວ່າໂອເຄເລີຍເນາະ ໃນການເປີດປະສົບການໃໝ່ໃນການຮຽນເຮັດຊາຂອງນົກເນາະ. ກະໂອເຄ ລົດຊາດຄືເກົ່າ. ກະຂອບໃຈທຸກຄົນເນາະ ທີ່ວ່າຕິດຕາມມາຈົນຮອດຕອນນີ້ເນາະ, ກະຄືໂຕນີ້ກໍຈະເປັນຊີຣີສັ້ນໆເນາະ, ຂັ້ນເວລາ ຊ່ວງທີ່ວ່າເຮົາບໍ່ໄດ້ໄປທ່ຽວໄປຫຍັງ ກໍຊິມີຊີຣີໂຕນີ້ມາຂັ້ນຊ່ວງເນາະ. ໂອເຄ ໄວ້ເຈີກັນທຸກຄົນ.